ມານະ ພີ່ນ້ອງເອີຍ ມື້ນີ້ມາກິນເຂົ້າທ່ຽງຢູ່ເຮືອນສ່ຽວ ລົງເດີນສຳຫຼວດພົນລະເມືອງ ເຮືອນສ່ຽວໂພຍານາງ ຕຳບັກຖົ່ວໄດ໋ມື້ນີ້. ສ່ຽວຍັງໄປຊື້ອີສັງ ຍັງໄປຊື້ປີ້ງໄກ່ບໍ່? ໃສ່ນ້ຳຕານກ່ອນ. ໂອ້ ອາກາດຮ້ອນດີມື້ນີ້ ພິລຶກວ່າອາກາດ. ມາກິນເຂົ້າທ່ຽງນຳກັນເດີພີ່ນ້ອງເດີ ຢູ່ເຮືອນສ່ຽວໄດ໋ມື້ນີ້ ບໍ່ໄດ້ເຂົ້າຮ້ານ. ເຂົ້າຮ້ານເພິ່ນເຮັດ ເຂົ້າຮ້ານຫຼາຍເພິ່ນເຮັດກິນແລ້ວມັນກິນຢາກຜິດກະເພາະ ເພິ່ນອັນນັ້ນນະ. ມື້ນັ້ນກໍໄປກິນເຂົ້າຜັດມາ ເຈັບກະເພາະ ເພິ່ນຜັດໃສ່ນ້ຳມັນ ເພິ່ນຜັດໃສ່ນ້ຳມັນຫຼາຍ. ມື້ນີ້ກິນຕຳບັກຖົ່ວກໍຜິດບໍ່ກະເພາະ ຜິດຄືກັນ. ມາ ມາ ກິນເຂົ້າທ່ຽງນຳກັນ ຢູ່ເຮືອນສ່ຽວເພັດໂພຍານາງນີ້ ເຂົ້າຄົວເອງເລີຍເດ້ມື້ນີ້. ບໍ່ມີຜູ້ຈັບກ້ອງໃຫ້ເລີຍ ຕັ້ງກ້ອງໃສ່ອັນນັ້ນໄວ້. ຮ້ອນຫຼາຍມື້ນີ້ພີ່ນ້ອງເອີຍ. ມື້ນີ້ສ່ຽວຊື້ມາໃຫ້ ບໍ່ຢາກປານໃດ ອາກາດມັນຮ້ອນ ມັນໜ້ອຍໂພດ ຈັກໜ້ອຍມັນຊິກິນ ມັນຊິຍາວ ກິນແລ້ວມັນເຈັບຫົວ. ມາເດີ ມາເດີ ກິນເຂົ້າທ່ຽງນຳກັນ. ສ່ຽວຍັງໄປຊື້ປາແດກຫາກະມາພຸ້ນ ຕຳບັກຖົ່ວກິນອີກພີ່ນ້ອງ. ມາ ຜູ້ໃດຍັງບໍ່ໄດ້ກິນເຂົ້າທ່ຽງນະ.